ຫົກເຈັດ. ໂອ້ ແລ້ວກໍຍັງມີລູກນ້ອຍໆອີກ ມັນກຳລັງໃຫຍ່ເດ້ທຸກຄົນ. ຕົ້ນນີ້ເປັນຫຼາຍ ແຕ່ວ່າຢູ່ສູງ. ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ກໍຢູ່ກັບຊ່ອງອາລິສາ ສາວນ້ອຍວຽງຈັນເນາະ. ມື້ນີ້ກໍຢູ່ບ້ານເນາະທຸກຄົນ. ດຽວມື້ນີ້ເນາະ ອາລິສາຈະພາທຸກຄົນເນາະມາເກືອໄກ່ກັບເປັດເນາະ ເພາະວ່າເປັດກັບໄກ່ອາລິສານະຍ້າຍມາຢູ່ທີ່ບ້ານແລ້ວເນາະ ເພາະວ່າຢູ່ສວນນີ້ຫັ້ນບໍ່ມີຄົນເບິ່ງ ພໍ່ເຖົ້າກະໄປຢູ່ຫຼັກ 40 ເນາະທຸກຄົນ ກະບໍ່ມີໃຜເບິ່ງ ບໍ່ມີໃຜເຝົ້າ ແລ້ວກະເລີຍຍ້າຍໄກ່ກັບເປັດມາຢູ່ເຮືອນ. ດຽວມື້ນີ້ອາລິສາຈະພາທຸກຄົນເນາະມາເກືອໄກ່ກັບເປັດນັ້ນເອງ. ດຽວກະຊິພາໄປເບິ່ງນຳວ່າຢູ່ຄອກໄກ່ເນາະ ມີເປັດກັບໄກ່ຫຼາຍສ່ຳໃດ. ໄປ ດຽວຈະພາທຸກຄົນໄປ. ອັນນີ້ກໍຄື ອາລິສາຍັງບໍ່ເຄີຍເຮັດຄລິບເກືອໄກ່ໃຫ້ເບິ່ງຈັກເທື່ອ. ກ່ອນເຮົາຈະເກືອ ເຮົາກໍຈະຕ້ອງໄປເອົາຮຳເນາະ ມາປະສົມນ້ຳ ແລ້ວກໍຈຶ່ງເອົາໄປເກືອໃໝ່. ນີ້ ອັນນີ້ກໍເປັນຮຳທີ່ເຮົາຈະເກືອ ຕັກຮຳໃສ່. ເປັນຫຍັງ? ສຽງຫຍັງ? ໂອ້ ແມວ. ມັນຈະມີເປັດກັບໄກ່ນະທຸກຄົນ ເຮົາກໍຈະຕ້ອງເອົາໄປໃຫ້ມັນພໍກັນ. ເອົາອັນນີ້ຊະ. ເອົາອີກອັນໜຶ່ງ. ແລ້ວ ປະມານນີ້ເນາະ ດຽວເຮົາຈະເອົາໄປໃສ່ນ້ຳ. ເສັງເປີດໄດ້ລະ ເອົານ້ຳໃຫ້ໄກ່ພ້ອມ. ເບິ່ງຄົນກ່ອນ. ເຮົາຈະໃສ່ໃຫ້ມັນແບບແຂນໆ ເພາະວ່າ ເລະໂພດ. ໄດ້ຢູ່. ນ້ຳ ເຮົາຕ້ອງຊິຄົນດີໆ ນີ້ເຫັນບໍ່ ມັນກໍເປັນຈັ່ງຊີ້. ເອີ ເອົາເຂົ້າຢູ່ໃນຫ້ອງມານຳຫັ້ນ. ຫຶ? ເຂົ້າ ເອົາອອກມາແລ້ວ ເອົາມາປົນໄປນຳກັນເລີຍຫວາ? ເຮົາຈະຕ້ອງເກືອມັນເຊົ້າແລງທຸກຄົນ. ອັນນີ້ກໍເປັນເຂົ້າເຫຼືອທີ່ວ່າກິນບໍ່ເບິດ ເອົາມາປະສົມນຳກັນ. ເປີດໄກ່ ເອົານ້ຳໃຫ້ໄກ່. ແລ້ວ ມັນເປີດໄດ້ເນາະ. ເອົ້າ ມັນບໍ່ມີນ້ຳເດ. ໄປທຸກຄົນ ເຮົາເປີດກອກແລ້ວ ແລ້ວດຽວເຮົາຈະໄປເກືອໄກ່ເນາະ. ເອີ້ນມັນນຳ. ນີ້ກໍມີບາງໂຕເນາະທີ່ແບບອອກມາ ບໍ່ຮູ້ອອກມາໄດ້ແນວໃດ. ອີປາເປີດໄວ້ ມັນອອກ. ເອົາ ມັນຈະມີໂຕອອກກັບໂຕຢູ່ໃນນີ້. ນີ້ ອັນນີ້ກໍຈະມີເປັດໄກ່ຢູ່ນຳກັນເລີຍ. ກຸກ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 . ອ່ະ ເຂົ້າມາ. ດຽວເຮົາຕ້ອງເກືອໄກ່ເພື່ອເປັນອາຫານ. ເສັງກະຖ່າຍເຂົາຢູ່ຫວາ? ເສັງຈັບນີ້ໄວ້ເດີ. ຖ່າຍໄປນຳ. ບໍ່ແມ່ນ ພຸ້ນ ຜ້າສີຟ້າພຸ້ນ. ຕົວເອງເອົາໄມ້ຄ້ຳໄວ້ດູ. ເບິ່ງ ໂຕໃດວະ? ມາ ທາງພີ້ ເຮົາຈະໄປເກືອດຢູ່ທາງໃນຕໍ່. ມີທັງເປັດທັງໄກ່ກິນນຳກັນເລີຍ. ເພາະວ່າມັນຊິມີໄກ່ຢູ່ໃນນີ້ນະ ເຮົາຈະຕ້ອງເອົາມາໃສ່ຢູ່ໃນ ເປັນຄອກໄກ່ເນາະ. ເອົາ ພຸ້ນ. ໄກ່ກຳລັງຟັກໄຂ່ນະ. ໃສ່ ມັນນັ່ງໂອບຢູ່ເດ. ເດ ໄປຖ່າຍເບິ່ງ ເຫັນບໍ່? ແລ້ວຕອນກາງຄືນເຮົາກໍຊິໄຕ້ໄຟໃຫ້ມັນເນາະ ບັດຟ້າມືດໜ້ອຍໜຶ່ງ. ມາ ມັນຍັງເຫຼືອຢູ່ ເຮົາຊິເອົາໄປເກືອມັນກ່ອນ. ປະໄວ້ເນາະ ດຽວມັນກະຊິມາກິນ ບາດແບບເຮົາອອກໄປມັນກະຊິມາກິນອີກ. ຖອກເອົາລົງເລີຍນີ້ນະ. ໂອເຄ ນີ້ກະແລ້ວແລ້ວ ມີແຕ່ດຽວເຮົາຊິເປີດນ້ຳໃຫ້ມັນເນາະ. ໜ້າຈະກິນ ລ້ຽງກັບ. ເຮົາມາປ່ຽນນ້ຳໃຫ້ມັນ ຄົນເບິ່ງນ້ຳຕົວເກົ່າແບບເປື້ອນ ມັນມັກແບບໂດດໃສ່ລະ ອັນນີ້ກະເປື້ອນ. ຝົນຕົກນຳ. ແມ່ນ ຝົນກະຕົກຢູ່. ເດໆ ເປີດກອກຫັ້ນ. ອັນນີ້ກະລ້າງ ລ້າງກ່ອນເດີ. ຂີ້ຕົມຫຼາຍ. ຮ້ອນ ຢູ່ລາວນີ້ກະຮ້ອນເດ້ທຸກຄົນ ແບບອາກາດນະ ບາງທີກະຝົນຢູ່ ແຕ່ວ່າມັນກະຮ້ອນເອົາຢູ່. ອັນນີ້ຖອກອອກ. ໂອ້ຍ ມັນເກີດໃຫຍ່. ມີລູກໄກ່ ຍຸງຫຼາຍແຮງທຸກຄົນ. ຮີບອັນເກືອແລ້ວກະຮີບອອກໄປ. ເຮົາຈະມາໃສ່ອີກ. ປອກອັນນີ້ອອກ. ແລ້ວໆເນາະທຸກຄົນ ເກືອໄກ່ຂອງເຮົາ. ໄດ້ແລ້ວ. ໄປ ແລ້ວໆເນາະທຸກຄົນ ດຽວເຮົາຊິເອົານີ້ລົງກ່ອນ ເພື່ອໃຫ້ມັນອອກກ່ອນ. ອ້າວ ຢ່າໃຫ້ມັນຍ່າງຫຼິ້ນ ເອົານີ້ລົງກ່ອນ. ບໍ່ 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 ເອົາ ມັນໄປຊອກເຂົ້າ ເອົາ ເອົາ ມັນໃຫ້ມັນຍ່າງຫຼິ້ນ. ເຕັງອັດນີ້ເດີ. ແມ່ນ ຕອນນີ້ເຮົາກະເກືອໄກ່ເປັນຮຽບຮ້ອຍແລ້ວ ແຖມໄດ້ຍຸງກັດມາພ້ອມເນາະ. ຍຸງໃນລົກໄກ່ຫຼາຍແຮງ. ຄົນລະສີເດ້. ບໍ່ ມີບໍ່? ມີ. ໄປ ດຽວເຮົາໄປປິດກອກນ້ຳກ່ອນ. ປະມານນີ້ເນາະທຸກຄົນ ເກືອໄກ່ຂອງເຮົາ. ດຽວເຮົາຈະມາໃຫ້ເບິ່ງບໍລິເວນຮອບໆບ້ານ ເພາະວ່າອາລິສາບໍ່ໄດ້ອັບເດດດົນແລ້ວ. ບາງຄົນເນາະສົງໄສເປັນຫຍັງເຮົາຕ້ອງມາເປີດກອກ ປິດກອກແບບນີ້ ກໍຄືແບບເຮົາໃຊ້ນ້ຳປະປາຢູ່ ແຕ່ເຮົາກໍມີນ້ຳບາດານສຳຮອງໄວ້ ແບບຍາມນ້ຳປະປາບໍ່ມາ ເພາະວ່ານ້ຳປະປາຢູ່ບ້ານອາລິສາບໍ່ຄ່ອຍມາຫັ້ນນະ ກໍເລີຍຕ້ອງໄດ້ໃຊ້ນ້ຳບາດານ ທີ່ເຫັນເປີດຈິກອະ ນ້ຳບາດານ. ມາເບິ່ງ ຕອນນີ້ຫັ້ນ ໝາກພ້າວຫັ້ນຂຶ້ນ ໝາກພ້າວຂຶ້ນ ໝາກມ່ວງຂຶ້ນ ໝາກພ້າວບ້ານອາລິສາ. ຕົ້ນນີ້ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ແລ້ວກະຫ້າໜ່ວຍ ແລ້ວຍັງມີຟາກນີ້ອີກເດ້ນີ້ ຫົກ ເຈັດ ນີ້ ຫົກ ເຈັດ. ໂອ້ ແລ້ວກະຍັງມີລູກນ້ອຍໆອີກ ໜ່ວຍກຳລັງໃຫຍ່. ມັນເງິກຂຶ້ນຫຼາຍແທ້ ຄືບໍ່ປັບມັນແດ່? ປັບເປັນຢູ່ຫວາ? ອັນສີດຳໆຫັ້ນເດ ເດ ມັນຂຶ້ນ ເຕັງກະຍູ້ລົງມາ. ໂອ້ຍ ຍາມມັນເຖາະ ໄປ. ນີ້ທຸກຄົນ ໝາກມ່ວງທີ່ຈິງນະ ຫຼາຍກວ່ານີ້ອີກເດ້ນີ້ ທາງເທິງເບິ່ງໄໝ. ອັນນີ້ມັນເປັນໝາກມ່ວງຂຽວສະເຫວີຍເນາະ ຫວານໆ ມັນໆ ບໍ່ສົ້ມໂຕນີ້ນະ. ໝາກພ້າວໂຕນີ້ກໍເປັນ ກຳລັງເປັນໝາກພ້າວຢູ່ນີ້ ນີ້ ເຫັນບໍ່? ກຳລັງອອກ ຊິໄດ້ກິນນ້ຳໝາກພ້າວ. ເປັນທຸກຕົ້ນເລີຍທຸກຄົນ ໝາກພ້າວຕົ້ນບ້ານລິສານະ. ນີ້ ອັນນີ້ກໍເປັນຢູ່ນະ ອັນນີ້ຫັ້ນເປັນຕະຫຼອດເລີຍ. ໂຕນັ້ນແຮງຫຼາຍ. ນີ້ ອັນນີ້ຫຼາຍເລີຍນີ້. ນ້ຳໝາກພ້າວກໍຫວານໆເນາະ ຫອມໆ ຫວານໆ. ແຕ່ວ່າມີຕົ້ນໜຶ່ງຫັ້ນສູງ ສູງແບບຕ້ອງໄດ້ປີນຂຶ້ນ ບໍ່ຊັ້ນກະແມ່ນອອກມາເນາະ ແບບ ນີ້ທຸກຄົນ ຕົ້ນນີ້ເປັນຫຼາຍ ແຕ່ວ່າຢູ່ສູງ ນີ້ ນີ້ນະທຸກຄົນ ເປັນແບບນີ້ເລີຍ. ອ້າ ຮ້ອນເນາະແມ່ ເຫື່ອເດ້ນີ້. ແຕ່ວ່າບັນຍາກາດຕອນແລງຫັ້ນງາມແບບດີເລີຍນີ້ ເພາະວ່າຝົນບໍ່ຕົກເດ້. ແຕ່ບໍ່ຮູ້ວ່າຕອນແລງຈະຕົກບໍ່ເນາະ ສ່ວນຫຼາຍມັນມັກຕົກຕອນແລງໆ ຫຼືວ່າຕອນກາງຄືນຊີ້ນະ ມັນກະຕົກ. ມື້ອື່ນເນາະທຸກຄົນ ອາລິສາຈະໄດ້ເສັງ ຫຼືວ່າສອບແລ້ວ ກະເປັນກຳລັງໃຈໃຫ້ທຸກຄົນ. ແລ້ວກະສອບກໍຄື ສຳລັບ ມ.7 ອາລິສາແມ່ນສອບທົດລອງເນາະ ແລ້ວກະສອບແທ້ໆແມ່ນເດືອນ 6 ເນາະ ເດືອນມິຖຸນາ. ສ່ວນໝີນ້ອຍແມ່ນມື້ອື່ນແລ້ວກະພັກເລີຍແມ່ນບໍ່? ເສັງມື້ອື່ນແລ້ວກະເສັງມື້ຮື ແລ້ວກະເສັງສາມມື້ແລ້ວກະພັກເລີຍແມ່ນບໍ່? ອີກໜ້ອຍກໍຈະພັກ ຖ້າເບິ່ງໄດ້ສຽງ ໂຮງຮຽນຊິພັກແລ້ວ. ກະດຽວເຮົາກະຊິມີເສັງແລ້ວ ດຽວກະຈະມີການໄປອອກເພງເນາະທຸກຄົນ ເພາະວ່າລິສານີ້ມີອັດເພງຢູ່ທີ່ໄທເນາະທຸກຄົນ. ດຽວຖ້າຕິດຕາມເບິ່ງນຳກັນເນາະທຸກຄົນ ໄປນຳບ່າວເອ ທີມງານບ້ານນາ ແຕ່ວ່າຈະມີບົດເພງເປັນຂອງຕົວເອງ ເປັນເພງຂອງອາລິສາໂດຍຕົງເລີຍເນາະ. ສຳລັບໃຜທີ່ຢາກຟັງກໍຖ້າຕິດຕາມເບິ່ງເດີ. ສຳລັບຄລິບນີ້ເນາະ ອາລິສາກໍຊິຂໍລາໄປກ່ອນເດີ. ໃຜທີ່ມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອາລິສາສາວນ້ອຍວຽງຈັນນີ້ເດີ. ໄວ້ເຈີກັນໃໝ່ຄລິບໜ້າ. ບາຍບາຍ.